ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງຫາມາເລົ່າ. ເມື່ອເວົ້າເຖິງປະຫວັດສາດນະຄອນຫຼວງວຽງຈັນ, ຫຼາຍຄົນອາດຈະເຄີຍໄດ້ຍິນເລື່ອງເລົ່າສືບຕໍ່ກັນມາຈາກຫຼາຍໆບ່ອນໃນຫຼາຍທີ່. ເສົາຫຼັກເມືອງ ແລະ ຕຳນານເຈົ້າແມ່ສີເມືອງນັ້ນ ມີອາຍຸຍາວນານເຖິງ 2000 ກວ່າປີ. ແຕ່ທຸກຄົນຮູ້ບໍ່ວ່າ ຖ້າພວກເຮົາລອງມາສຶກສາເບິ່ງຫຼັກຖານທາງປະຫວັດສາດ, ໂດຍສະເພາະປຶ້ມພົງສາວະດານລາວ ແລະ ປີທີ່ສ້າງຕັ້ງມາແທ້ໆ, ຕົວເລກ 2000 ປີນັ້ນ ແມ່ນຕຳນານການສ້າງເມືອງວຽງຈັນບູຮານ. ສ່ວນວັດສີເມືອງ ແລະ ເສົາຫຼັກເມືອງອັນສັກສິດທີ່ພວກເຮົາໄປກາບໄຫວ້ກັນຢູ່ທຸກມື້ນີ້, ຄວາມຈິງແລ້ວມັນຖືກສ້າງຂຶ້ນໃນຍຸກສະໄໝຂອງພະເຈົ້າໄຊຍະເສດຖາທິລາດ ເມື່ອປະມານ 460 ປີກ່ອນນັ້ນເອງ. ແລະ ເກີດຫຍັງຂຶ້ນແດ່ໃນຍຸກສະໄໝນັ້ນ? ເປັນຫຍັງຈຶ່ງຕ້ອງມີການລົງເສົາຫຼັກເມືອງໃໝ່? ແລະ ພາຍໃຕ້ເສົາຕົ້ນນີ້ ໄດ້ເຊື່ອງຊ້ອນຄວາມເສຍສະຫຼະອັນຍິ່ງໃຫຍ່ ທີ່ແລກມາດ້ວຍຊີວິດຂອງແມ່ຍິງຄົນໜຶ່ງເອົາໄວ້. ມື້ນີ້ຫາມາເລົ່າຈະພາທຸກຄົນເປີດຕຳນານທີ່ແທ້ຈິງຂອງເຈົ້າແມ່ສີເມືອງ. ເພື່ອບໍ່ໃຫ້ເປັນການເລົ່າເລື່ອງແບບລອຍໆ, ມື້ນີ້ເຮົາຂໍອ້າງອີງຈາກປຶ້ມພົງສາວະດານລາວ ຂອງມະຫາສີລາ ວີລະວົງ ແລະ ປຶ້ມຄວາມເປັນມາຂອງນະຄອນຫຼວງວຽງຈັນ. ໃນໜ້າປະຫວັດສາດໄດ້ບັນທຶກໄວ້ແຈ້ງເລີຍວ່າ ໃນປີ ຄ.ສ. 1560 ອົງພະເຈົ້າໄຊຍະເສດຖາທິລາດ ມະຫາກະສັດຜູ້ຍິ່ງໃຫຍ່ແຫ່ງອານາຈັກລ້ານຊ້າງ ໄດ້ຕັດສິນໃຈພະໄທຄັ້ງປະຫວັດສາດ ຍົກນະຄອນຫຼວງຈາກຊຽງທອງ ຫຼືວ່າຫຼວງພະບາງ ລົງມາຕັ້ງທີ່ນະຄອນຫຼວງວຽງຈັນ. ຕາມລາຊາປະເພນີບູຮານແລ້ວ, ການຈະສ້າງເມືອງຫຼວງໃໝ່ໃຫ້ມີຄວາມໝັ້ນຄົງ ແລະ ຍິ່ງໃຫຍ່ ຈະຕ້ອງມີການຕັ້ງເສົາຫຼັກເມືອງໃໝ່ ແລະ ເສົາຫຼັກເມືອງຈະສັກສິດ ແລະ ມີຄວາມຂັງໄດ້ ກໍຕ້ອງມີການເຮັດພິທີອັນເຊີນດວງວິນຍານທີ່ບໍລິສຸດ ແລະ ມີບຸນບາລະມີ ເພື່ອເປັນເທບມະເຫສັກເຝົ້າປົກປັກຮັກສາບ້ານເມືອງ. ທະຫານໄດ້ຕີຄ້ອງຮ້ອງປ່າວໄປທົ່ວພະນະຄອນ. ໃຜກໍຕາມທີ່ວ່າຖ້າຍິນດີສະຫຼະຊີວິດເພື່ອເປັນຜີເຝົ້າຮັກສາເມືອງ, ຂໍໃຫ້ປາກົດຕົວອອກມາ. ຂ່າວນີ້ສ້າງຄວາມຢ້ານກົວ ແລະ ກໍງຽບສະຫງັດໄປທົ່ວທຸກມຸມເມືອງ. ໃຜເດຈະຍອມຕາຍທັງເປັນເນາະ? ການຂຸດຂຸມເລິກໄດ້ເລີ່ມຕົ້ນຂຶ້ນ. ເສົາໄມ້ແກ່ນຈັນຂະໜາດໃຫຍ່ຖືກກຽມພ້ອມ, ລໍຖ້າພຽງແຕ່ຄົນທີ່ຈະຍອມເສຍສະຫຼະໂຕເອງລົງໄປ. ຫຼາຍວັນຜ່ານໄປ ກໍຍັງບໍ່ມີໃຜທີ່ຈະກ້າສະເໜີຕົວ. ເມື່ອຮອດມື້ເຮັດພິທີມາຮອດແລ້ວ, ທ່າມກາງຝູງຊົນທີ່ລຸ້ນລະທຶກ ແລະ ງຽບສະຫງັດ, ຢູ່ຊື່ໆກໍມີຜູ້ຍິງສາວຊາວບ້ານຄົນໜຶ່ງ ຊື່ວ່ານາງສີ ຍ່າງແຫວກຝູງຊົນອອກມາດ້ວຍໃບໜ້າທີ່ສະຫງົບນິ່ງ ແລະ ສິ່ງທີ່ເຮັດໃຫ້ຄົນຕ້ອງຕົກໃຈທີ່ສຸດກໍຄື ນາງກຳລັງຖືພາທ້ອງແກ່. ນາງສີຍ່າງກົງໄປທີ່ປາກຂຸມຫຼັກເສົາເມືອງ. ນາງຫຼຽວເບິ່ງໜ້າຊາວເມືອງທັງຫຼາຍ ແລ້ວຍົກມືໄຫວ້ພະແມ່ທໍລະນີ ແລ້ວປະກາດກ້ອງດ້ວຍຄວາມເດັດດ່ຽວເດັດຂາດວ່າ, ຂ້ານ້ອຍ ນາງສີ ຂໍສະຫຼະຊີວິດ ແລະ ລູກໃນທ້ອງ ເພື່ອເປັນຜີຮັກສາບ້ານຮັກສາເມືອງ ໃຫ້ນະຄອນວຽງຈັນແຫ່ງນີ້ຢູ່ເຢັນເປັນສຸກຕະຫຼອດໄປ. ສິ້ນສຽງນັ້ນ, ນາງສີໄດ້ໂລດລົງໄປໃນຂຸມເລິກ ພ້ອມກັບມ້າອີກໜຶ່ງໂຕ. ເສົາຫຼັກເມືອງຂະໜາດມະຫຶມາ ປ່ອຍລົງມາກະທົບໃສ່ຮ່າງກາຍນາງທັນທີ. ເລືອດຂອງນາງ ແລະ ລູກນ້ອຍ ຊຶມຊາບລົງສູ່ຜືນແຜ່ນດິນລາວ, ກາຍເປັນພະລັງອັນສັກສິດທີ່ປົກຄຸມທົ່ວທັງເມືອງ. ຊາວເມືອງນ້ຳຕານອງແກ້ມ ພາກັນຄຸກເຂົ່າກົ້ມຂາບລົງ ກັບຄວາມເສຍສະຫຼະອັນຍິ່ງໃຫຍ່ທີ່ສຸດໃນໜ້າປະຫວັດສາດຂອງລາວເຮົາ. ຕັ້ງແຕ່ມື້ນັ້ນເປັນຕົ້ນມາ, ວິນຍານຂອງນາງສີກໍກາຍເປັນເຈົ້າແມ່ສີເມືອງ, ສິ່ງສັກສິດຄູ່ບ້ານຄູ່ເມືອງວຽງຈັນ. ແລະ ໃນປີ ຄ.ສ. 1563 ໄດ້ມີການສ້າງວັດສີເມືອງ ກວມເອົາເສົາຫຼັກເມືອງຕົ້ນນີ້ໄວ້. ຊາວລາວເຊື່ອວ່າ ຖ້າວ່າໃຜມາຂໍພອນເລື່ອງໜ້າທີ່ການງານ, ໂຊກລາບ, ເລື່ອງສຸຂະພາບ ມັກຈະສົມຫວັງຢູ່ສະເໝີ. ແຕ່ທຸກຄົນຮູ້ບໍ່ວ່າ ທີ່ວັດສີເມືອງມີສິ່ງໜຶ່ງທີ່ເປັນກົດຫ້າມເດັດຂາດ, ນັ້ນກໍຄື ຫ້າມມາຂໍພອນໃຫ້ລອດພົ້ນຈາກການເປັນທະຫານ ຫຼື ຂໍບໍ່ໃຫ້ຖືກເກນທະຫານ, ເພາະຄົນບູຮານເຊື່ອວ່າເຈົ້າແມ່ສີເມືອງເພິ່ນຍອມເສຍສະຫຼະແມ້ແຕ່ຊີວິດຕົວເອງ ແລະ ລູກ ເພື່ອປົກປ້ອງບ້ານເມືອງ. ດັ່ງນັ້ນ, ເພິ່ນຈຶ່ງຊັງທີ່ສຸດສຳລັບຄົນທີ່ຂີ້ຂາດຕາຂາວ ແລະ ບໍ່ກ້າຮັບໃຊ້ຊາດ. ແລະ ທຸກຄົນເດ ເຄີຍໄປຂາບໄຫວ້ເຈົ້າແມ່ສີເມືອງແລ້ວຫຼືບໍ່? ໃຜ ຜເຄີຍໄປຂໍພອນແລ້ວສົມຫວັງ ຫຼື ມີປະສົບການມະຫັດສະຈັນຫຍັງແດ່ ສາມາດຄອມເມັນແບ່ງປັນກັນໄດ້ເດີ້. ແລະ ນີ້ຄືຄວາມຈິງທາງປະຫວັດສາດ ທີ່ປະສົມປະສານກັບຕຳນານຄວາມເຊື່ອ ທີ່ຊອກຫາມາເລົ່າ ຕັ້ງໃຈທີ່ຈະຮຽບຮຽງມາໃຫ້ທຸກຄົນໄດ້ຮັບຊົມໄດ້ຮັບຟັງ. ຖ້າມັກການເຈາະເລິກແບບນີ້ ກໍຢ່າລືມກົດໄລ ກົດແຊ ກົດ Subscribe ໄວ້ເດີ້. ສຳລັບມື້ນີ້ຂໍລາໄປກ່ອນ. ສະບາຍດີ.